ກຸ່ມອາຊະຍາກຳຍັງມີຢູ່ໃນລາວ. ສະບາຍດີທ່ານຜູ້ຊົມ, ໂດຍສະເພາະແມ່ນພີ່ນ້ອງຊາວລາວທີ່ພາຍໃນປະເທດ, ພິເສດແມ່ນຊາວໜຸ່ມລາວບັນດາເຜົ່າ, ຜູ້ທີ່ຈະເປັນຜູ້ນຳຊາດໃນອະນາຄົດ. ອ້າງເຖິງ ຫຼື ອີງຕາມສະຖານະການໃນປະເທດໃກ້ຄຽງເຮົາ, ເຊັ່ນ ຂະເໝນ ແລະ ໄທ, ເຊິ່ງພວກອາຊະຍາກຳຂ້າມຊາດທີ່ກຳລັງຮຸນແຮງ ແລະ ເປັນທີ່ຢ້ານກົວຢູ່ໃນປັດຈຸບັນ ແລະ ກຳລັງທຳລາຍກຽດສັກສີຂອງປະເທດຂະເໝນຢູ່ໃນຂະນະນີ້. ແຕ່ສິ່ງທີ່ໜ້າເປັນຫ່ວງ ແລະ ຢາກຄວາມມາຫາພີ່ນ້ອງລາວເຮົາທີ່ຢູ່ໃນປະເທດກໍຄື ກຸ່ມອາຊະຍາກຳຂ້າມຊາດ, ເຊິ່ງເປັນກຸ່ມທີ່ອັນຕະລາຍທີ່ໃນໂລກນັ້ນ ກໍຍັງມີຢູ່ໃນເຂດເສດຖະກິດພິເສດສາມຫຼ່ຽມຄຳ ທີ່ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ສປປ ລາວ. ກ່ຽວກັບເລື່ອງນີ້, ຊາວໜຸ່ມລາວເຮົາຄວນເອົາໃຈໃສ່, ກົດດັນໃຫ້ພັກລັດນັ້ນບີບບັງຄັບໃຫ້ຜູ້ນຳຄິງໂຣມັນນັ້ນ ຄືທ້າວສາວເຫວີຍນັ້ນ ບໍ່ໃຫ້ນຳເອົາແກ້ງດັ່ງກ່າວເຂົ້າໃຊ້ສະຖານທີ່ນີ້ເປັນບ່ອນດຳເນີນງານຂອງເຂົາ, ເພາະມັນຜິດກົດໝາຍນານາຊາດ ແລະ ເປັນອັນຕະລາຍແກ່ຄົນລາວເຮົາເອງ. ສິ່ງທີ່ຈະເສຍຫາຍຫຼາຍທີ່ສຸດໃນອະນາຄົດກໍຄື ອາເມລິກາຈະອາຍັດຊັບລາວຄືກັນກັບຂະເໝນ. ຖ້າເຂົາຈັບຮຸນເຊນໄປຂຶ້ນສານອາຍາ ແລະ ເຂົ້າຄຸກ, ຂະເໝນກໍຈະຖືກປ່ຽນລະບອບຢ່າງແນ່ນອນ. ແມ່ນແລ້ວ, ການປະຕິບັດການຫຼອກລວງທາງອິນເຕີເນັດຍັງມີການເຄື່ອນໄຫວຢູ່ໃນລາວ, ເຖິງແມ່ນວ່າເຈົ້າໜ້າທີ່ໄດ້ດຳເນີນການປາບປາມຢ່າງຫຼວງຫຼາຍໃນຊຸມປີທີ່ຜ່ານມາ. ອຸດສາຫະກຳດັ່ງກ່າວຈະເລີນເຕີບໂຕ ໂດຍການຊັກຈູງຄົນຈຳນວນຫຼາຍສິບພັນຄົນໃຫ້ເຂົ້າໄປໃນການບັງຄັບໃຊ້ແຮງງານ ແລະ ຕິດກັບພວກເຂົາເຈົ້າຢູ່ໃນສານຫຼອກລວງພິເສດ, ຕົ້ນຕໍແມ່ນຢູ່ໃນເຂດເສດຖະກິດພິເສດ. ຂໍ້ເທັດຈິງຫຼັກກ່ຽວກັບກິດຈະກຳການຫຼອກລວງທາງອິນເຕີເນັດຢ່າງຕໍ່ເນື່ອງໃນລາວ. ສູນກາງອາຊະຍາກຳທີ່ຍັງຄົງຄ້າງເຄືອ, ເຂດເສດຖະກິດພິເສດສາມຫຼ່ຽມຄຳ GTSEZ ແຂວງບໍ່ແກ້ວ ຍັງຄົງເປັນສູນທີ່ໂດ່ງດັງໃນການເຄື່ອນໄຫວທີ່ຜິດກົດໝາຍ, ລວມທັງການສໍ້ໂກງທາງອິນເຕີເນັດທີ່ມາຈາກການຄ້າມະນຸດ. ການປະຕິບັດການຫຼອກລວງແບບບັງຄັບ, ຜູ້ຖືກເຄາະຮ້າຍຖືກຊັກຊວນໃຫ້ມາປະເທດລາວດ້ວຍການໃຫ້ວຽກທີ່ຫຼອກລວງ ແລະ ຫຼັງຈາກນັ້ນຖືກບັງຄັບໃຫ້ເຮັດການຫຼອກລວງທາງອິນເຕີເນັດ ເຊັ່ນ ການສໍ້ໂກງເງິນດອນລາ ແລະ ຄວາມຮັກແພງ. ພວກເຂົາເຈົ້າຈະຖືກຂົ່ມຂູ່, ຄວາມຮຸນແຮງທາງດ້ານຮ່າງກາຍ ແລະ ເງື່ອນໄຂທີ່ບໍ່ມີມະນຸດ ຖ້າຫາກພວກເຂົາບໍ່ໄດ້ຮັບໂຄຕາ. ການຕອບໂຕ້ຂອງລັດຖະບານລາວມັກຈະມີການປະສານງານກັບຈີນ, ໄດ້ດຳເນີນການບຸກໂຈມຕີ ແລະ ຈັບກຸມຫຼາຍຮ້ອຍຄົນທີ່ພົວພັນກັບການຫຼອກລວງໃນເຂດເສດຖະກິດພິເສດສາມຫຼ່ຽມຄຳ GTSEZ ໃນເດືອນສິງຫາປີ 2024 ໄດ້ອອກຄຳຕັດສິນໃຫ້ຜູ້ປະຕິບັດການອອກຈາກພື້ນທີ່. ການປັບໂຕອາຊະຍາກຳ. ເຖິງແມ່ນວ່າຈະມີການປາບປາມຢ່າງເປັນທາງການ, ເຄືອຂ່າຍອາຊະຍາກຳທີ່ມີການຈັດຕັ້ງແມ່ນມີຄວາມວ່ອງໄວສູງ. ການປະຕິບັດການບາງແຫ່ງພຽງແຕ່ໄດ້ຍ້າຍຖິ່ນຖານພາຍໃນປະເທດລາວໄປຢູ່ເຂດທີ່ໂດດດ່ຽວ ຫຼື ຍ້າຍໄປປະເທດອື່ນໃນພາກພື້ນທີ່ມີການປົກຄອງທີ່ອ່ອນແອ. ການຊ່ວຍເຫຼືອຢ່າງຕໍ່ເນື່ອງ. ສະຖານທູດຕ່າງປະເທດລວມທັງອິນເດຍ ຍັງຄົງເຮັດວຽກຮ່ວມກັບເຈົ້າໜ້າທີ່ລາວເພື່ອກູ້ໄພພົນລະເມືອງຂອງພວກເຂົາທີ່ຖືກຄ້າມະນຸດໄປເຮັດວຽກຢູ່ໃນສູນຫຼອກລວງເຫຼົ່ານີ້. ສະຫຼຸບແລ້ວ, ໃນຂະນະທີ່ມີຄວາມພະຍາຍາມເພື່ອຕໍ່ຕ້ານການຫຼອກລວງທາງອິນເຕີເນັດໃນລາວ, ແຕ່ບັນຫາຍັງຄົງຄ້າງຢູ່, ສ່ວນຫຼາຍມາຈາກກຸ່ມອາຊະຍາກຳທີ່ຊັບຊ້ອນ ທີ່ປະຕິບັດໜ້າທີ່ຢູ່ໃນເຂດທີ່ມີການຄຸ້ມຄອງທີ່ອ່ອນແອ.